ໂທ້ ຢາກເຂົ້າແລ້ວເນາະ. ເອີ ນີ້ຈັກໄປທາງໃດລະນີ້ ເຫັນບໍ່ນີ້? ໂດຍ ໜຶ້ງເຂົ້າກິນເອງນີ້ເນາະ. ເອີ ນີ້ເຂົ້າ. ໂອ້ ເຂົ້າຄືອັນນັ້ນແທ້ນີ້ ຂາວແທ້. ເອົ້າ ກໍບໍ່ຮູ້ແລ້ວເວີຍ. ເອີ ຂາວຄັກອີ່ຫຼີນີ້ເນາະ. ຊື້ແລ້ວໝົດແລ້ວນີ້ ກໍມັນຊິໝົດ. ເອີ ຂາວເສຍດາຍມັນໝົດຈັ່ງວ່າ. ໂດຍ ໂດຍ ພີ່ນ້ອງເອີຍເນາະ. ຫາເງິນໃໝ່. ເຂົ້າເຮົາມາຝາກເບິດແລ້ວບໍ່? ຍັງບໍ່ທັນໄດ້ກິນລູກ. ເອົາ ຄືບໍ່ກິນ? ຍັງແລ້ວ ເຂົ້າຕົວເອງຍັງເດ້ ຍັງໜ້ອຍໜຶ່ງ. ປະຢັດຫາຫຍັງລະ. ໂດຍ ໂດຍ ພີ່ນ້ອງເນາະ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າພີ່ນ້ອງເນາະ. ກ່ອນຊິກັບບ້ານແວະວຽນມາຫາທາງຕູ້ເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ບໍ່ຮູ້ວ່າຕູ້ເພິ່ນເຮັດຫຍັງພີ່ນ້ອງເນາະ. ສະບາຍດີຕູ້. ເອີ ສະບາຍດີ ຂຶ້ນມາ. ໂອ້ຍ ເຮັດຫຍັງຫັ້ນນະ? ໂອ້ຍ ໜຶ້ງເຂົ້າແລ້ວ ເມຍບໍ່ໜຶ້ງນະ. ອໍ ໜຶ້ງເຂົ້າ. ໂອ້ ຢາກເຂົ້າແລ້ວເນາະ. ເອີ ເມຍຈັກໄປທາງໃດລະນີ້ ເຫັນບໍ່ນີ້? ໂດຍ ໜຶ້ງເຂົ້າກິນເອງນີ້ເນາະ. ເອີ ນີ້ເຂົ້າ. ໂອ້ ເຂົ້າຄືອັນນັ້ນແທ້ນີ້ ຂາວແທ້. ເອົ້າ ກໍບໍ່ຮູ້ແລ້ວເວີຍ. ເອີ ຂາວຄັກອີ່ຫຼີນີ້ເນາະ. ຊື້ແລ້ວໝົດແລ້ວນີ້ ກໍມັນຊິໝົດ. ເອີ ຂາວເສຍດາຍມັນໝົດຈັ່ງວ່າ. ໂດຍ ໂດຍ ພີ່ນ້ອງເອີຍເນາະ. ຫາເງິນໃໝ່. ເຂົ້າເຮົາມາຝາກເບິດແລ້ວບໍ່? ຍັງບໍ່ທັນໄດ້ກິນລູກ. ເອົາ ຄືບໍ່ກິນ? ຍັງແລ້ວ ເຂົ້າຕົວເອງຍັງເດ້ ຍັງໜ້ອຍໜຶ່ງ. ປະຢັດຫາຫຍັງລະ. ໂດຍ ໂດຍ ພີ່ນ້ອງເນາະ ກິນສອງຄົນປະຢັດແລ້ວເນາະ. ເອີ ປະຢັດໄດ້. ເຂົ້າຂາວອີ່ຫຼີເດ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ພໍ່ຕູ້ລາວໜຶ້ງກິນເຂົ້າເອງເລີຍພີ່ນ້ອງເອີຍເນາະ. ອໍ ເມຍກໍບໍ່ແມ່ນໄປຫຼິ້ນນ້ຳເຊພຸ້ນບໍ່ຕູ້? ບໍ່ ບໍ່ ຢູ່ເຮືອນແມ່. ໂອ້ ພໍ່ເຮືອນແມ່ ມັນບໍ່ໄປດອກ. ໂດຍ ຂ້ອຍບອກບໍ່ໃຫ້ໄປແລ້ວບໍ່ໄປ. ເອີ ຟັງຄວາມຢູ່ ຟັງຄວາມຢູ່ເນາະ. ຄວາມໃນຕົວນັ້ນ ບໍ່ທັນມາ ອັນນັ້ນຊ້ຳ. ມັນຕົວຫຼາຍວ່ານ້ຳມັນ ບໍ່ຫຼາຍຕຸ. ບໍ່ ບໍ່ ບໍ່. ຫຼາຍບໍ່? ຫຼາຍເດ້ ຄົນໃຈຮ້ອນເດ້ ມັນພົດໄວເດ້. ອັນນີ້ມັນພົດເດ້. ໂອ້ຍ ຮ້ອນເວີຍ. ໂອ້ ຮ້ອນ ຮ້ອນ. ໂອ້ ມັນຮ້ອນ ຮ້ອນ. ໂອ້ ຄັກແທ້ນີ້. ນີ້ເພິ່ນບອກມັນ ເຂົ້າເອົາຈວດໂລດ. ໂດຍ ຕູ້ອະ. ເອົາ ໂອ້ ຂອບໃຈນຳລູກນຳຫຼານເດີ. ໂດຍ ລວກກິນເດີ. ເຈັບຈະໄດ້ກໍຍັງກິນອັນນີ້ແຫຼະ ມື້ແລງນີ້ເນາະ. ລວກນີ້ແຫຼະກິນ ຍັງບໍ່ໄດ້ໄປຫາຫຍັງ ຫາກໍບໍ່ໄດ້ດອກ. ບໍ່ ບໍ່ໄດ້ບໍ່? ບໍ່ໄດ້ແລ້ວດຽວນີ້. ເປັນແບບໃດຄືບໍ່ໄດ້? ມັນຍາມນີ້ຫາກິນຍາກແມ່ນບໍ່? ນົກໜູປູຈີກໍບໍ່ມີ ກົບຂຽດກໍບໍ່ມີ ມີແຕ່ຍາມກົບຍາມຂຽດນີ້ພໍໄດ້ກິນ. ເອົ້າ ມັນຮ້ອນໆ ບາດນີ້ມັນບໍ່ອອກບໍ່ ຂຽດນ້ອຍ? ກໍຂຽດນ້ອຍກໍ ໂອ້ຍ ມັນບໍ່ເຫັນດອກພໍ່ນີ້. ໂອ້ ຕາບໍ່ຄ່ອຍຮຸ່ງປານໃດເນາະ. ບໍ່ເຫັນຂຽດນ້ອຍ ບໍ່ໄດ້ ກໍຂຽດໜ້ານີ້ເຫັນຢູ່ ເຫັນຕາຫຍັງ ເຫັນໂຕມັນໂຕນ້ອຍໆ ຂຽດອັນນັ້ນ. ມີແຕ່ພວກແມ່ເຖົ້າເຂົາໄປ ເຂົ້າແລງນີ້ຄືແບບກິນໄວໆ ນຳເຮົາ ທີ່ເຮົາເອົາມາໃຫ້ນີ້ກໍ ເອີ ໂຕນີ້ແລ້ວ ໂຕນີ້ແລ້ວ ຖົງໜຶ່ງກໍພໍນີ້. ໄວ້ກິນມື້ໜ້າ ມື້ໜຶ່ງ ມື້ໜຶ່ງ ມື້ນ້ອຍ. ບໍ່ ຕຸກິນສອງຫໍ່ເບິດບໍ່ຜູ້ດຽວ? ບໍ່ເບິດ ຫໍ່ດຽວນີ້ກໍພໍແຮງແລ້ວ. ອໍ ກິນກັບເມຍກໍມີແຕ່ຫໍ່ດຽວເຮັດ. ບໍ່ວ່າ ອີ່ຫຼີໃດ໋ ສອງຄົນກິນກັບເຂົ້າ ປານນັ້ນມັນຍັງກິນບໍ່ໝົດ. ເອົາເຂົ້າຈານໃສ່ເລີຍບໍ່? ບໍ່ ແບບກິນແບບແກງແບບຫຍັງແຫຼະ. ເຂົ້າຈ້ຳ ຕົ້ມແລ້ວກໍເຂົ້າຈ້ຳເອົາ. ເອີ ສົດກິນກັບເຂົ້າ ຈານເຂົ້າບໍ່ໄດ້. ໂອ້ ບໍ່ມັກປະເພດນັ້ນ. ຕອນກາງເວັນຢູ່ບໍ່ສາເມຍເຈົ້າ? ຢູ່ແຫຼະ ເຈົ້າບໍ່ໄດ້ມາບໍ່? ບໍ່ ເຮົາບໍ່ໄດ້ມາເບິດມື້ມື້ນີ້. ແນ່ ເຮົາກໍຊິເຂົ້າມາ ເຮົາຊິເມືອບ້ານແລ້ວ ເຮົາແວະມາຫາເຈົ້າ. ເອີ ຊິເມືອບ້ານ. ໂດຍ. ຢູ່ໃສບ້ານເຈົ້າ? ພຸ້ນແລ້ວ ພາກເຊໂນໄປພຸ້ນແລ້ວ. ໂອ້ ບ້ານໂຄກໃຫຍ່ເນາະ. ບໍ່ ແມ່ນບໍ່? ເຮົາຢູ່ບ້ານຫ້ວຍຍາງ. ເອີ ເລີຍຂອນແຕ້ໄປ. ແມ່ນໆໆ ແມ່ນໆ ແລ້ວບ້ານຫ້ວຍຍາງທາງນັ້ນແຫຼະ. ຄິດວ່າໂຄກໃຫຍ່. ບໍ່ ໂຄກໃຫຍ່ກັບບ້ານບ່າວຕູນ ບ້ານ ເອີ ບ່າວນັ້ນ ສອງສາມຄົນເຂົາວ່າຖືກບ້ານໂຄກໃຫຍ່ແລ້ວ. ເອີ ບ້ານບ່າວຕູນກັບບ້ານໂຄກປ່າຫວາຍ ບ້ານໂຄກນ້ອຍ ບ່າວຕູນ. ເອີ ແປະໃກ້ກັບເຊໂນພວກນີ້. ແມ່ນ ໃກ້ກັບເຊໂນ ຊຸມ ບ້ານໂຄກ ບ້ານນັ້ນ ບ່າວຕູນ ໂຄກປ່າຫວາຍ ໂຄກໃຫຍ່. ບ່າວໄລ. ເອີ ແລ້ວກະບ່າວຈັນ. ເອີ ຊຸມນັ້ນບໍ່ໄດ້ມາເນາະ. ບໍ່ ເພິ່ນນອນຢູ່ບ້ານດົງພຸ້ນ. ເອົາແລ້ວ ເມືອພຸ້ນແລ້ວ. ແມ່ນ ບໍ່ໄດ້ນອນແລ້ວ ນອນຢູ່ບ້ານດົງ ເພາະວ່າງານຢູ່ພຸ້ນເດ້. ເອີ ແຕ່ວ່າ ແມ່ນໆ ມື້ນີ້ນະກໍພີ່ນ້ອງປັບທີ່ດິນໃຫ້ພໍ່ຕູ້ອາເດຍ ກໍເລີຍແບບພາກັນຢູ່ພຸ້ນເນາະ. ເອີ ຟັງເບິ່ງມື້ອື່ນ ບໍ່ຮູ້ວ່າເພິ່ນຊິເຂົ້າມາບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ວ່າ ເອີ ເມືອປີໃໝ່ແຫຼະຕູ້ເອີຍ. ເອີ ເມືອປີໃໝ່ບໍ່? ໂດຍ. ແມ່ນໆໆ ໂອ້ ມັດຂອກມັດແຂນແລ້ວເນາະ ຢູ່ບ້ານ. ແມ່ນ ກິນຊຸມກິນແຊວ. ມື້ວັນທີ 13 ພີ່ນ້ອງ ສົງການເນາະ ຢູ່ບ້ານ ພີ່ນ້ອງເອີຍເນາະ. ນີ້ກໍບໍ່ໄດ້ເຮັດຫຍັງຢູ່ນີ້ ກໍບໍ່ໄດ້ກິນແລ້ວ ບໍ່ມີເງິນມີຄຳ. ເຈົ້າບໍ່ໄດ້ເຮັດຫຍັງບໍ່? ບໍ່ ບໍ່ມີ ມີຫຍັງເຮັດ. ໝູ່ໄທບ້ານຢາກໃຫ້ເຮັດ ເຮັດເອົາຫຍັງເຮັດ ວ່າບໍ່ມີຫຍັງ. ບໍ່ໄດ້ໄປຫຼິ້ນນ້ຳບໍ່? ບໍ່ໄດ້ ໄປ ຈັ່ງວ່າຫຼິ້ນກໍຊິຫຼິ້ນຢູ່ເຊນີ້ແຫຼະ ບ່ອນເຂົາລົງນີ້ແຫຼະ ເຊບັງຫຽງນີ້. ເຊໃກ້ໆຕົວນີ້. ເອີ ເຊນີ້ນີ້ ເຂົາໄທບ້ານເຂົາລົງຂາຍຫຼາຍເດ້ ຂາຍເຄື່ອງຂາຍຂອງ ແຕ່ລະບ້ານຢູ່ພຸ້ນໝົດແຫຼະ. ເຈົ້າຊິລົງນຳກັນບໍ່ກັບເມຍເຈົ້າ? ກໍຊິລົງແຫຼະ ຊິຊວນເມຍລົງ ຄັນມັນຊິລົງນຳ ບໍ່ລົງນຳແລ້ວກໍເຮົາລົງ. ເຈົ້າລົງຜູ້ດຽວເຈົ້າ? ເອີ ມັນກໍລົງກັບໝູ່ເທື່ອໜຶ່ງແລ້ວ ຊາວວຽງຄຳຫັ້ນເດ້ ເຈົ້າເຫັນບໍ່? ອໍ ໄປນຳກັນແຫຼະເນາະ. ເອີ ໝູ່ຊະນິດສະແນນເພິ່ນ ຊະນິດສະໜົມ ເພິ່ນຍ່າງໄປຕິ? ຍ່າງໄດ໋. ເອີ ສົມມຸດວ່າເຈົ້າໄປ ເຈົ້າກໍຍ່າງບໍ່ຕຸ? ຍ່າງຫັ້ນແຫຼະ ເຮັດແນວໃດ? ຍ່າງນີ້ ຫຼືວ່ານັ່ງລົດທຸງລົດໄຖໄປ? ບໍ່ ບໍ່ຂີ່ລົດໄຖ ຄັນມີກໍບໍ່ຂີ່. ເອົ້າ ຄືວ່າຊັ້ນ? ເຈັບກົ້ນ. ເອີ ຂ້ອຍບໍ່ມັກ ເຕັ້ນເນາະ. ເອີ ຂ້ອຍຄົນມັກຍ່າງນະ. ເອີ ເຈົ້າຍ່າງແຕ່ນີ້ບໍ່ໄດ້ເຊົາບໍ່? ສົມມຸດວ່າ ບໍ່ເຊົາເດ້. ຍ່າງ ບໍ່ເຊົາ ຍາວເລີຍ. ບໍ່ເຊົາ ມັນຊິພໍເຊົາໄດ້ ບໍ່ໄດ້ໄກປານໃດ ປະມານຫຼັກປາຍ 2 ຫຼັກນີ້. ໂອ້ ຄືເຮົານີ້ບໍ່ເຫຼືອຕົວເອີຍ. ດຽວນີ້ມັນຈະອັນນັ້ນແລ້ວ ຢາກແດດແລ້ວ ແຕ່ກີ້ມັນມີດົງແຖວນັ້ນ ຖ້ຳ ຖ້ຳອີ່ຫຍັງ ຖ້ຳພະ ຖ້ຳແພະແຖວນັ້ນ ດົງ. ດຽວນີ້ເຂົາຕັດໄມ້ຫຼາຍແລ້ວ ມັນແປ້ນແລ້ວ ຮ້ອນແລ້ວ. ໝົດ ອໍ ແຕ່ກີ້ນະ ໝ່ອງແຖວນີ້ມັນຊິເປັນປ່າເນາະ. ແມ່ນ ເປັນປ່າ ແລ້ວກໍ ປ່າແຫຼະ ໄມ້ໃຫຍ່ ຍ່າງມັນກໍຮົ່ມຕະຫຼອດເນາະຕູ້ເນາະ. ໂອ້ ແຕ່ກີ້ປ່າຊ້າງປ່າເສືອແທ້ເດ້ ແຕ່ກີ້ເຂົາເວົ້ານີ້ ຕອນບໍ່ທັນມີສວນໃບວິກນີ້ ມີກວາງມີພານເດ້ ເຂົາເວົ້າແຕ່ກີ້ນະ ແຕ່ກີ້ອີ່ຫຼີ. ໂອ້ ກໍແມ່ນນັ້ນແຫຼະນີ້ ມັນເຂົ້າມາຂ້າງໃນນີ້ແທບຊິບໍ່ຮູ້ເລີຍວ່າເປັນໝູ່ບ້ານຄົນ ພີ່ນ້ອງເນາະ. ເອີ ໝູ່ບ້ານນີ້ຕັ້ງດົນແລ້ວບໍ່ເນາະ ອັນຕຸ? ກໍຂ້ອຍກໍບໍ່ຮູ້ຈັກໂຕນີ້ ຂ້ອຍກໍຄົນຢູ່ເຊໂນມາຢູ່. ບໍ່ໄດ້ຖາມເມຍບໍ່ວ່າໝູ່ບ້ານນີ້ຕັ້ງແຕ່ດົນປານໃດ? ກໍຄືຊິດົນເຕີບຫັ້ນແຫຼະ ດົນແລ້ວ. ຟັງເຂົາເວົ້າ ເຂົາວ່າດົນແລ້ວໄດ໋ ບ້ານນີ້ໄດ໋. ຄືພີ່ນ້ອງເອີຍເນາະ ເພາະວ່າ ຕັ້ງດົນແລ້ວ ຄະແນນເຮົາບໍ່ຮູ້ພີ່ນ້ອງເນາະ ກໍຄິດວ່າບໍ່ມີບ້ານຄົນພີ່ນ້ອງເນາະ. ເອີ ກໍຄືເຂົ້າມານີ້ ມີອີກໝູ່ບ້ານໜຶ່ງເນາະ ໝູ່ບ້ານຫ້ວຍຍືງ ແລ້ວກໍອີກໝູ່ບ້ານໜຶ່ງກໍຄືໝູ່ບ້ານ ໝູ່ບ້ານຫຍັງຕຸ? ນີ້ ຫຍັບໄປຟາກນະ. ນີ້ບໍ່? ແມ່ນ ບ້ານສະແກງ ບ້ານສະແກງ. ຄືຊິບໍ່ຫຼາຍປານໃດເນາະ. ບໍ່ຫຼາຍປານໃດ ແບບນີ້ແຫຼະ ຍອງໆແຍກໆ ດັງເຮືອນແບບນີ້ແຫຼະ ແຍກໆແບບນີ້ເນາະ. ຈັກມື້ຕ້ອງໄດ້ເຂົ້າໄປ ເຂົາບໍ່ທັນໂຮມບ້ານນະ. ດຽວຈະເຂົ້າໄປ ອະນາຄົດຈະວ່າໄດ້ໂຮມບ້ານໂຮມຫຍັງ. ຍາມກາງຄືນກໍເລີ່ມມືດແລ້ວພີ່ນ້ອງເນາະ ເພາະວ່າໄຟຟ້າບໍ່ມີຢູ່ໝູ່ບ້ານເພິ່ນເນາະ. ປະຕູນີ້ໃຊ້ໄຟເຈົ້າຄືຮຸ່ງແລ້ວບໍ່? ເດ້ ອໍ ຮຸ່ງແລ້ວເນາະ. ເຂົ້າໃຈອັນເດ້. ພະລັງນ້ອຍໆ ອັນນີ້ ພະລັງແສງນ້ອຍໆ ອັນນີ້. ຍາມກາງຄືນເຈົ້າກໍມອດບໍ່ ເວລານອນ? ບໍ່ໄດ້ມອດນະ ແຈ້ງໄດ໋. ເປີດຈົນແຈ້ງບໍ່? ເປີດສອດແຈ້ງໄດ໋. ເມຍບໍ່ໃຫ້ມອດ ເມຍຢ້ານ. ເມຍເຈົ້າຢ້ານ? ນອນ ມັນບໍ່ມີ ນອນປິດໄຟລາວຢ້ານບໍ່? ເອີ ມັນບໍ່ມີໄຟແລ້ວ ລາວອັນນັ້ນນອນບໍ່ໄດ້. ເອີ ຈັກຢ້ານຈັກຫຍັງ. ນອນຢູ່ເຮືອນລາວເອງເດ້ຊະ? ເຮືອນລາວເອງກໍມີໄຟໄດ໋ ໄຟນະ ໄຟໂຊລາເຊວຄືກັນ. ເອີ ແຜ່ນ ເປັນແຜ່ນໃຫຍ່ໂລດຕົວນັ້ນ. ເອີ ກໍເປີດຍາວເລີຍນະເນາະ. ເອີ ຍາວເລີຍລະ. ມີດອກໄຟຂ້າງໃນຢູ່ພຸ້ນນະ ສອງດອກເດ້ ກາງດອກໜຶ່ງ ເທິງເຮືອນດອກໜຶ່ງ. ໂດຍ ເຮືອນລາວນີ້ກໍຍັງພໍອັນນັ້ນໄດ໋ພີ່ນ້ອງເນາະ. ໄຟກໍໄດ້ເນາະ. ເປັນຂ້ອຍໄປ ພະລັງນ້ອຍຕົວນີ້ ພະລັງນ້ອຍລາວ. ຊື້ເບິດຈັກແສນເກາະ? ປະມານ 5 ແສນນີ້ແຫຼະ 4-5 ແສນ. ເບິດ 4-5 ແສນເນາະ. ໂອ້ ເດືອນແຈ້ງເດີມື້ນີ້. ແຈ້ງແລ້ວເດືອນ ພີ່ນ້ອງເອີຍເນາະ. ແຈ້ງເຕັມ. ໂອ້ ເດືອນເຕັມເລີຍ. ນີ້ຍ່າງນີ້ບໍ່ຕາຍໄຟກໍໄດ້ ບໍ່ຕາຍໂຄມກໍໄດ້ນີ້ ຕົວນີ້. ມັນເຫັນທາງເນາະ. ເຫັນ ພີ່ນ້ອງເອີຍເນາະ. ແນມໄປກໍຂາວໆນັ້ນແມ່ນແຫຼະຫົນທາງເນາະ ທາງເຂົ້າໝູ່ບ້ານເພິ່ນເນາະ. ໄຟລົດໄຟ ລົດຈັກມານະ. ຊ່ວງນີ້ກໍເຂົາເຈົ້າຫຼິ້ນນ້ຳເລີ່ມແລ້ວເນາະ ຫຼິ້ນນ້ຳເຊ ພີ່ນ້ອງເອີຍເນາະ. ຢູ່ເຊພຸ້ນ ບາງຄອບຄົວກໍນອນຢູ່ເຊພຸ້ນ ຮ້ານຂາຍເຄື່ອງຢູ່ພຸ້ນເດ້. ໝູ່ບ້ານນີ້ໄປເບິດບໍ່? ອັນຄົນທີ່ວ່າຄ້າຂາຍຂອງນະ ໄປໝົດແລ້ວ ຍັງຮ້ານໜຶ່ງ. ເອີ ຢາກສູບຢາທາງຍາກພຸ້ນແຫຼະ ຮ້ານຊຸດບ້ານພຸ້ນ. ຄູ່ປີບໍ່ເຂົາເຈົ້າລົງໄປ? ຄູ່ປີ. ຄູ່ປີເຂົາໃຊ້ລົດໄຖໄປໂລດ ເຄື່ອງເຂົາຫັ້ນ ເປັນໂຕະ ເປັນຕັ່ງ ເປັນຫຍັງ ເຄື່ອງຂາຍ. ໂອ້ ຕັ້ງຢູ່ພຸ້ນ ພໍໄດ້ເງິນເດ້ເນາະ. ພໍໄດ້ເງິນ ພີ່ນ້ອງເອີຍເນາະ. ຄົນຈັກມາແຕ່ໃສແຕ່ຢາເນາະ ເຂົາເຈົ້າກໍມາລວມຕົວກັນຢູ່ຫັ້ນຊື້. ຄົນໃນເມືອງເຂົາກໍມາ. ແມ່ນ ເຂົາຢາກຫຼິ້ນບ່ອນຫຼິ້ນ ເຄີຍຫຼິ້ນແຕ່ລະປີ. ມີຮອດຝຣັ່ງພຸ້ນ. ບໍ່ ຝຣັ່ງຈະມາແຕ່ໃສ? ປີກາຍນີ້ຈະໄປບໍ່ຊະ? ໄປແຫຼະ ໄປກັບເມຍ. ເອີ ກັບເມຍ ເມຍໄປກ່ອນ ເຮົາໄປນຳຫຼັງ. ໂດຍ ໄປກັບໝູ່ ໄປພໍ້ກັນຢູ່ພຸ້ນຕິ? ໄປພໍ້ຢູ່ພຸ້ນ. ປີນີ້ກໍໜ້າຊິຄືກັນແຫຼະເນາະ. ບັດມາ ມານຳກັນ ເຮົາຂີ້ຄ້ານໄປ ຢາກໄປພ້ອມເຂົານະ ບາງເທື່ອເຂົາຢາກໄປເຊົ້າໄປສວຍ ເຮົາຢາກໄປແລງ. ບໍ່ໄປພ້ອມ. ເຮົາຈະໄປຕອນໃດກໍໄດ້ເນາະ. ເອີ ຕອນໃດກໍໄດ້. ພໍ່ກໍມັນຮ້ານກໍບໍ່ຫຼາຍເດ້ ໄປກໍເຫັນແລ້ວແຫຼະເມຍມັນ. ແມ່ນແຫຼະ ໄປຫາຍາກ. ແມ່ນແຫຼະເນາະ. ມາຫາຕູ້ຍາມຄ່ຳໆ ພີ່ນ້ອງເນາະ. ເປັນແນວໃດເມຍ ກິນຍຸງ ກິນຮາກຍຸງຮາກຢາ? ຍັງບໍ່ທັນໄດ້ຮອດອາທິດເດ້ ບໍ່ທັນຮູ້ຜົນ. ບໍ່? ເປັນເດືອນພຸ້ນແຫຼະ. ເປັນເດືອນພຸ້ນແຫຼະຈັ່ງຮູ້ເນາະ. ເອີ. ກິນຮາກໄມ້ບຳລຸງອັນມົດລູກລາວວ່າ ພີ່ນ້ອງ ມົດລູກລາວອັກເສບເນາະ. ເຈັບມົດລູກບໍ່ດີ ພີ່ນ້ອງເອີຍເນາະ. ເຈັບທາງໃນ. ເຈັບພາຍໃນຂອງຜູ້ຍິງ. ບ້ານນີ້ຫຼາຍຄົນ ບ້ານນີ້ ຜູ້ຍິງຜູ້ສາວ. ມັກເປັນບໍ່? ເອີ ເປັນ ອັນໝູ່ມັນກໍເປັນຫັ້ນ. ເອີ ຄືມັກເປັນເນາະ. ຈັກ ຂ້ອຍກໍບໍ່ຮູ້ມັນແບບໃດ. ຄືວ່າລູກຜົວກໍບໍ່ໄດ້ມີ ຄືເຈັບ. ກໍມັນບໍ່ແມ່ນພີ່ນ້ອງ ຄືວ່າເປັນກຳມະພັນ ເປັນເຊື້ອເປັນສາຍກໍບໍ່ແມ່ນ ຜູ້ອື່ນກໍບໍ່ແມ່ນ ກໍຍັງເປັນ. ເຂົາກໍເປັນຄືກັນ. ເປັນ. ອໍ ຜົວ ເມຍເກົ່າຂ້ອຍກໍເປັນ ເຮືອນຂ້ອຍເອົານີ້. ມັນເປັນກ່ອນໜ້ານັ້ນຢູ່ແລ້ວ. ເອີ ເປັນຈັ່ງໃດລູກ ເຮົາວ່າມັນເປັນຍ້ອນຫຍັງ ພະຍາດອັນນີ້ຄືເປັນຫຼາຍຄົນ. ຍ້ອນເຂົາຫຼິ້ນບໍ່ ເຂົາກໍບໍ່ໄດ້ຫຼິ້ນ. ບໍ່ ສາວບ້ານໆ ເຂົາເຈົ້າບໍ່ໄດ້ຫຼິ້ນຫຍັງ. ບໍ່ໄດ້ຫຼິ້ນໃດ ບໍ່ໄດ້ຫຼິ້ນ. ມັນໜ້າຊິກ່ຽວກັບອັນນັ້ນ ມົດລູກເຂົາເຈົ້າເອງຫັ້ນແຫຼະເນາະ ເພາະວ່າມັນບໍ່ດີຫັ້ນນະ. ກ່ຽວກັບສຸຂະພາບເນາະ. ແມ່ນ ມົດລູກ ສຸຂະພາບບໍ່ດີຫັ້ນນະ. ເອີ. ອາຍແລ້ວບໍ່ຕຸ? ອາຍແລ້ວ ອາຍແລ້ວ ໃກ້ແລ້ວນີ້. ຢູ່ໃນຄ້າຍເຈົ້າກໍໜຶ້ງກິນເອງແບບນີ້ບໍ່? ໂອ້ຍ ຢູ່ໃນຄ້າຍມັນມີພວກຮັບແຂກຕ່າງຫາກເດ້ ພວກຮັບອັນນັ້ນ ພວກຮັບໃຊ້ນະ ເອີ້ນວ່າອ້າຍລ້ຽງ. ອໍ. ບໍ່ໄດ້ໃກ້ແລ້ວ ຢູ່ຄ້າຍ ເພິ່ນຈະໄປໃກ້ ໂອ້ ເປັນນາຍ. ຊຸມເຈົ້າບໍ່ໄດ້ອັນໃກ້ແບບນີ້ແລ້ວເນາະ. ບໍ່ແລ້ວ ເຂົາຍໍມາໃຫ້ຊ່ຳນະ ເຂົາແຕ່ງແລ້ວຍໍຕ່າງຫາກ ພານາຍ. ຄັກຢູ່ຊະເນາະ. ຕອນເຊົ້າມາເຂົາກໍຊົງກະພອກກາເຟໃຫ້. ໂດຍ. ແນວນັ້ນ ແລ້ວມີຄົນຮັບໃຊ້ອີກ. ໂດຍ. ຮັບແຂກເດ້ ເຂົາຮ້ອງ. ເຈົ້າຄືເປັນຊະ ໜຶ້ງເຂົ້າກິນເອງ? ເປັນແຫຼະ ເບິ່ງເຂົາແຫຼະ ກໍຊົງຊິເປັນແລ້ວ ນີ້ຊິເຮັດຫຍັງ ໜຶ້ງເຂົ້າໜຶ້ງນ້ຳ. ເອີ. ບໍ່ຍາກດອກ ເຂົາມາເຂົາກໍເຫັນໝູ່ເຮັດ ເຫັນເຂົາເຮັດ. ຂອງງ່າຍໆ ຫວາ? ເອີ ຂອງງ່າຍໆ ອັນນີ້. ເອີ ປອກກ້ວຍກິນຍັງຍາກ. ເອີ ແຕ່ວ່າແຕ່ງກິນກໍພໍເປັນ ແຕ່ວ່າບໍ່ເກັ່ງ. ເອີ. ກໍຈະບໍ່ແຊບຄືເຂົາຜູ້ເປັນອີ່ຫຼີຫັ້ນແຫຼະ. ອີຫຍັງເຈົ້າເຮັດກິນເອງເປັນຕຸ? ເຮັດລາບ ເຮັດກ້ອຍ ເຮັດແກງເປັນ. ແກງຫຍັງ? ແກງຊີ້ນ ແກງຫຍັງນີ້? ແກງຊີ້ນກໍເປັນ ແກງໜໍ່ໄມ້ ແກງອີ່ຫຍັງກໍເປັນ. ອໍ. ມັນກໍ ເຮົາກໍຮູ້ເຄື່ອງປຸງມັນເດ້. ບໍ່? ແກງນະໃສ່ຫຍັງແດ່. ລາບນີ້ເຮັດແບບໃດແດ່ ເຮັດກ່ອນ ໃສ່ຫຍັງແດ່. ແຕ່ວ່າລາບນີ້ຍາກໆ. ອໍ ແມ່ນບໍ່? ກໍຊິບໍ່ແຊບຄືເຂົາຜູ້ເປັນອີ່ຫຼີຫຼໍ. ບໍ່? ເມຍເຈົ້າເຮັດໃຫ້ກິນແຊບບໍ່ຕຸ? ໂອ້ ແຊບ. ຮະ? ແຊບຫຼາຍລາວ ແຊບ. ແຊບບໍ່ລາວເຮັດ? ຄົນເຄີຍເຮັດແຫຼະ ຕາມເບິ່ງນີ້. ເອີ ເປັນພວກປົ່ນພວກຫຍັງລາວເຮັດແຊບບໍ່? ເປັນໝົດ ແຊບໝົດ ແກງໜໍ່ໄມ້ກໍແຊບ. ເຮັດຕົ້ມເຮັດແກງກໍແຊບ. ໂອ້ ສີມືບໍ່ທຳມະດາຊະເນາະ. ເພິ່ນບໍ່ທຳມະດາໃດ. ໂອ້. ເຮົາບໍ່ສູ້ລາວ. ໂອ້. ພໍໄດ້ ແຕ່ບໍ່ແຊບເທົ່າລາວ. ເວລາເຈົ້າເຮັດກິນລາວກໍຕິບໍ່? ກໍບໍ່ຕິແຫຼະ ບໍ່ຕິ. ກິນໄດ້ເບິດ. ເອີ ກິນໄດ້ ກໍ ເບິ່ງລາວຄືຊິໃຈດີຢູ່ເນາະ ເມຍເຈົ້າເນາະ. ເອີ ມັກຍິ້ມມັກຫຍັງ. ໃຈດີ ກໍລາວຢາກຕິແລ້ວ ບາງເທື່ອລາວບໍ່ຕິ ບາງເທື່ອກໍຊິບໍ່ຖືກປາກລາວ ກໍຢ້ານຜົວຮ້າຍບໍ່ ຫຼືແນວໃດ. ເອີ. ຂອງບໍ່ໄດ້ແຕ່ງກິນເດ້ເນາະ ແບບເຮົານີ້ແຫຼະ ໝູ່ແຕ່ງມາໃຫ້ ເຄັມຫຼືຈາງ ເຮົາກິນ ເຮົາບໍ່ຕິເດ້. ຄະແນນຕິມື້ໜ້າເຂົາ ຕິແນວໃດໝູ່ນະ ຄັນຕິເປັນຫຍັງບໍ່ເຮັດເອງ ໝູ່ຊິວ່າແນວນັ້ນ ຢ້ານໝູ່ວ່າ ຂອງ ເນາະ. ເຮົານີ້ ນັ້ນ ບໍ່ຕິດອກພີ່ນ້ອງ ກິນໄດ້ເນາະ ແບບວ່າໝູ່ເຮັດໃຫ້ກິນກໍກິນນະ. ກິນແລ້ວໝູ່ ນອກຈາກວ່າມັນຊິແບບລົດຊາດບໍ່ແຊບອີ່ຫຼີ ລາວຕິຢູ່ແບບນັ້ນນະ. ປາກອີ່ຫຼີ. ສົມມຸດວ່າ ໂອ້ຍ ຄືໃສ່ເກືອເຄັມແທ້. ເອີ. ຕູ້ເນາະ. ເອີ ຕິ. ສົມມຸດວ່າຈາງໆ ຈິງໆ ກໍພໍ ມັນເຄັມເກີນໄປຫັ້ນ. ເອີ ຕິແລ້ວເຮີ້ຍ ອັນນີ້. ບາງຄົນກໍມີເດ້ ເຂົາມັກເຄັມເດ້. ໂອ້ ສຸດຍອດ. ຄືຢູ່ເຮືອນແມ່ເຖົ້າເຮົານີ້ ເຂົາມັກເຄັມ. ແຕ່ເຮົາບໍ່ຕິເປັນ. ກໍບໍ່ເຄັມແຮງອີ່ຫຼີຫຼໍ ກໍເຮົາບໍ່ຕິ. ນົວແກ່ໜ້ອຍໜຶ່ງເນາະ. ນົວແກ່ຫັ້ນນະ ພໍກິນໄດ້. ພໍກິນໄດ້ພີ່ນ້ອງເອີຍເນາະ. ຄັນວ່າເຄັມເກີນໄປກໍ ເຄັມເກີນໄປກໍ ເຮົາກໍກິນນຳບໍ່ໄດ້. ເຮົາກິນນຳບໍ່ໄດ້ ເຮົາຕິແລ້ວ ເຮົາເວົ້າພ້ອມ ເຮົາບໍ່ກິນພ້ອມ. ແມ່ນ. ແນວນັ້ນ. ເອີ ພີ່ນ້ອງເອີຍເນາະ. ສ່ຳກິນ. ບໍ່ວ່າໃຜແຫຼະພີ່ນ້ອງເອີຍເນາະ ເຮັດຢູ່ເຮັດກິນກໍເຮົາກໍມີແຕ່ເມຍແຫຼະເຮັດໃຫ້ເຮົາກໍໄດ້. ຢູ່ບ້ານເພິ່ນເຮັດເປັນທຸກຢ່າງເລີຍເມຍເຮົາ. ແຕ່ວ່າເພິ່ນບໍ່ວ່າແກງໜໍ່ໄມ້ ໂອ້ ເຮັດເປັນເບິດນະພີ່ນ້ອງເອີຍເນາະ. ແຊບຢູ່ ເພິ່ນເຮັດກໍໄດ້. ແຊບ. ຖືວ່າຜ່ານເນາະ. ມີເມຍດີກໍໂອເຄໄດ້ເນາະຕູ້ເນາະ. ເອີ ແນວນັ້ນແຫຼະ. ເຮັດຢູ່ເຮັດກິນ ດີແລ້ວ ເມຍດີ. ເມຍບໍ່ດີກໍຢູ່ນຳບໍ່ໄດ້ແລ້ວເຮີ້ຍ. ແມ່ນໆ. ຊິປະກັນໄວຫັ້ນແຫຼະ. ໂດຍ. ເມຍດີແລ້ວກໍບໍ່ຢາກປະ. ມີແຕ່ປ້ອຍແຕ່ດ່າກັນກໍຄືວ່າແຫຼະເນາະ. ໂອ້ຍ ບໍ່ໄດ້ໃດ໋ໂຕນັ້ນໃດ໋. ແຕ່ລະມື້ຕື່ນມາກໍມີແຕ່ເວົ້າດ່າຢູ່ໂຢ. ຂ້ອຍແຮ່ງຄົນມັກຄວາມສະຫງົບ ມັກຮຸນແຮງ ຄວາມຮຸນແຮງໄດ໋ຂ້ອຍ. ໂດຍ. ອໍ ຮ້ອນອີ່ຫຼີພີ່ນ້ອງ ຄ່ຳມາກໍໄດ້ເນາະ. ເຈົ້ານອນ ເປີດໜ້າຕ່າງໄວ້ແບບນີ້ເລີຍບໍ່ຕູ້? ເປີດເລີຍແລ້ວ ບໍ່ທັນໄດ້ໃສ່ ບໍ່ທັນໄດ້ເຮັດເລີຍນະ. ອໍ ກໍຍ້ອນຍາມຮ້ອນແລ້ວຈັ່ງບໍ່ທັນເຮັດນີ້. ຍາມຝົນຈັກໜ່ອຍກໍເຮັດແລ້ວນີ້. ມັນຢ້ານມັນສາດເຂົ້າເນາະ. ເອີ ເຫັນບໍ່ ທັງທວນນີ້ກໍບໍ່ໄດ້ອັດນີ້ ມັນຍັງຮ້ອນ. ປະໃຫ້ລົມເຂົ້າກ່ອນເນາະ. ລົມເຂົ້າກ່ອນ. ບັດໜ້າຝົນມັນຄືຊິ ອາກາດຄືຊິ ນອນກໍຍັງບໍ່ໄດ້ ບໍ່ໄດ້ຫົ່ມໝົດຜ້າຫົ່ມດຽວນີ້. ອ້າໂທ້ ຮ້ອນ ບໍ່ໄດ້ເວົ້າແລ້ວຕູ້ ຂ້ອຍຄິດວ່າເນາະ. ຮ້ອນອີ່ຫຼີ. ຮ້ອນ ຮ້ອນ ຮ້ອນ. ສຸກແລ້ວເດີ ຫຳເອີຍ. ສຸກແລ້ວວ່າ ເບິ່ງ ເຮົາຊິຍັງໄຟໃຫ້. ສຸກແລ້ວຫັ້ນ ຊິພໍແລ້ວ. ສຸກແລ້ວ. ເຮົາຊິພໍແລ້ວໄດ໋ນີ້. ໂອ້ ເຮົາຢາກເຂົ້າແລ້ວ. ຢາກເຂົ້າແຮງລະ ເມຍກະເມືອຢູ່ເຮືອນພໍ່ແມ່ພຸ້ນ. ພໍແລ້ວບໍ່? ເນາະ. ຍັງຮອດຊົ່ວໂມງມັນແລ້ວບໍ່? ບໍ່ ເຈົ້າອັນນັ້ນໂລດ ມັນວ່າເຂົ້າເຈົ້າແລ້ວ ວ່າເຈົ້າຮືມາຊ່ວຍແລ້ວ ເຈົ້າຊິຕົ້ມມາມ່າກິນບໍ່? ເອີ ຍັງດົນໄດ໋ຂ້ອຍໄດ໋. ບໍ່ ພີ່ນ້ອງເອີຍເນາະ. ສົມມຸດວ່າເມຍບໍ່ຢູ່ ເຈົ້າກໍອັນນັ້ນ ໂອ້ ຕູ້ນີ້ ອີຫຍັງ? ໂອ້ຍ ຂຽດນ້ອຍອອກໄດ້ຫຳ ມັນ ອັນມັນ ໂອ້ ມັນຮ້ອນບັດນີ້ ຂຽດນ້ອຍຢູ່ລຸ່ມຫັ້ນຫຼາຍ ບໍ່ໄດ້ເວົ້າຫາວ່າ ຂຽດນ້ອຍ ຂຽດນ້ອຍ. ໂອ້ ຄັກແລ້ວ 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 ຄັກແລ້ວຕູ້ ຈັດການເລີຍ ເຕັ້ນມາໃຫ້ຮອດທີ່ເລີຍ ພີ່ນ້ອງເອີຍເນາະ. ບໍ່ກິນດອກໂຕດຽວນີ້ ເອົາໄວ້ກ່ອນ ເອົາໄວ້ກ່ອນ ເອົາໄວ້ນຳໝູ່ມັນ. ມີບໍ່ໝູ່ມັນນະຕູ້? ບໍ່ມີແລ້ວ ຄັນບໍ່ໄປນະ. ໂອ້ຍ ມືດຄັກອີ່ຫຼີລໍ ພີ່ນ້ອງເອີຍເນາະ. ແມ່ເຖົ້າໄປການບໍ່? ແມ່ເຖົ້າເຈົ້າໄປການທາງໃດ ຄັນແມ່ນລາວໄປການ? ພຸ້ນ ທົ່ງນາໂຕນັ້ນ. ເຮົາວ່ານຳໝ່ອງນີ້ຕູ້ນີ້ ຕູ້ນ້ອຍ ນຳໝ່ອງນີ້ຄືຊິຫຼາຍ ເຮົາວ່າຂຽດໝ່ອງເຮົາຍ່າງໄປກັບເຈົ້ານະ. ອັນນັ້ນບໍ່? ແມ່ນ. ກໍບໍ່ໄດ້ການຈັກເທື່ອ. ໂອ້ ບາງເທື່ອມີແຫຼະ. ໂອ້ ນີ້ ປານີ້ກ່ອນ ເຮົາຊິ ຊ່ວຍເຂົາກ່ອນ ພີ່ນ້ອງ ນີ້ເນາະ ຄົນກ່ອນ ຄົນກຸບໆ ເຈົ້າກໍເອົານ້ຳໝໍ້ໜຶ່ງນີ້ອັນລວກເລີຍໝີ່ເຈົ້າ. ເອົາບໍ່? ບາງເທື່ອບໍ່ລວກແລ້ວ ບໍ່ລວກ ຂີ້ຄ້ານ. ເອົ້າ ກິນແຈ່ວກິນຫຍັງເອົາ ແຈ່ວເກົ່າແຈ່ວນັ້ນຍັງຢູ່. ແຈ່ວຫຍັງ? ແຈ່ວພິກບໍ່? ເອີ ແຈ່ວເກົ່າ ເອົາໄວ້ກິນມື້ອື່ນຊະເນາະ ໄວ້ກິນມື້ອື່ນ ຖ້າເມຍກ່ອນ ກິນພ້ອມເມຍນະ. ເຈົ້າຖ້າກິນເຂົ້າພ້ອມເມຍເຈົ້າບໍ່? ເອີ ໃຊ້ເບິ່ງນ້ຳຮາກໄມ້ເປັນແບບນີ້ບໍ່? ເດ້ ເພິ່ນຊື້ເດ້ຫັ້ນ ຮາກໄມ້ເຂົາຂາຍ ແບບນີ້ເນາະ 30 ພັນ. ຢາກໄດ້ທາຍາດພີ່ນ້ອງເອີຍເນາະ ຕົ້ມໃຫ້ມັນກ່ອນ ຢາກມີລູກມີເຕົ້າ. ແບບນີ້ແຫຼະ ບໍ່ມີລູກກະເນາະ ຢູ່ກັນສອງເຖົ້າເຫງົາພີ່ນ້ອງເອີຍເນາະ. ຄັນວ່າມີລູກມີຫຍັງກະຍັງວ່າໄດ້ຫຍອກໄດ້ຫົວ ແນວມັນ. ຄືເຂົາເຈົ້າເວົ້າແຫຼະ ອີຫຍັງ ສຸພາສິດເຂົາເຈົ້າເວົ້າ ຕູ້ ເວົ້າໃຫ້ຟັງດູ. ເອົາຜົວອັນບໍ່ມີລູກກໍຊ່ຳອີຫຍັງແຫຼະ ເຂົາເຈົ້າເວົ້າ. ກໍບໍ່ຮູ້ເວົ້າໂຕນີ້. ພີ່ນ້ອງເອີຍເນາະ. ໂອ້ ເພິ່ນຫຼັ່ງມາແຫຼະ ເພິ່ນຫຼັ່ງມາແຕ່ຫຼິ້ນນ້ຳເດ້. ມາແຕ່ເຊແລ້ວ ເອີ ມາແຕ່ເຊ ມາແລ້ວ ພີ່ນ້ອງເນາະ. ຢາກເຂົ້າຢາກນ້ຳແລ້ວ ຢາກແລ້ວເນາະ. ເຮົາກະເດີນທາງມື້ນີ້ແຫຼະຕູ້ເອີຍເນາະ ຄ່ຳໆແລ້ວພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນພໍ້ກັນໃໝ່ ມື້ນີ້ມາຫາພໍ່ຕູ້ນ້ອຍ. ເພາະວ່າບໍ່ໄດ້ເຂົ້າມາຫາລາວ ເມື່ອວານນີ້ເຮົາບໍ່ໄດ້ເຂົ້າມາຫາເຈົ້າຕູ້. ບໍ່ເຫັນແລ້ວ ແມ່ນແລ້ວເນາະ ບໍ່ເຫັນ ບໍ່ເຫັນໃຜ ບໍ່ມີໃຜເລີຍວານ. ບໍ່ໄດ້ເຫັນໃຜເລີຍເນາະ. ເຈົ້າກໍມັກກິນສົ້ມບໍ່? ມັກແທ້ ກິນໝົດ ຢາກສົ້ມ ມັກສົ້ມ ຢາກຫວານກໍຢາກ ມັນ ໝາກມ່ວງໝາກມ່ຽງນີ້ເຈົ້າຢາກກິນຢູ່ບໍ່? ເອີ ມີບໍ່? ມີ ເຮົາມາ ເຮົາຊິເອົາມາຝາກຢູ່ເດີ. ເອີ ມີແລ້ວ ເອົາມານີ້. ໝາກມ່ວງກະຊໍ. ເອີ ໂຕນັ້ນແຫຼະ ຫຼາຍໆ ຢູ່ບ້ານນະ ດຽວຊິເອົາມາຝາກພໍ່ຕູ້ເພິ່ນ. ເມຍເຮັດແຈ່ວຄັກ ໆ ແມ່ນ ມານັ່ງກິນນຳກັນໂລດເນາະ. ເອີ ໂອເຄ ໂອເຄ. ເຂົາເຮັດແຈ່ວຫວານ ຮ້ອງຜູ້ສາວມາອີກ ຊາວຂອກຊາວຄຳແຖວນັ້ນ. ໂອ້ໂຫ ມາກິນ ມາກິນນຳກັນເລີຍເນາະ. ເອົາໝູ່ມັນ ຊາວຄຳ ແມ່ຮ້າງ ໝູ່ ພີ່ນ້ອງເອີຍເນາະ. ເຮືອນໃກ້ໆກັນດອກ ຍ່າງຂ້າມຕົ້ນໄມ້ມິກໄປນີ້ກໍຮອດແລ້ວ ເຮືອນຊາວຄຳເນາະ ປະຕູເນາະ. ເອົາຕູ້ ເຮົາກັບປະແລ້ວເດີ ປະຕູເດີ. ເອົາແນວນັ້ນແຫຼະ. ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. FC ເພິ່ນກໍຄືຊິຄິດຮອດພໍ່ຕູ້ນ້ອຍຢູ່ ພີ່ນ້ອງນະ. ຕິດຕາມຢູ່ບໍ່ FC? ໂອ້ ຕິດຕາມເດ້ຕູ້. ມື້ນີ້ມາກໍບໍ່ໄດ້ພໍ້ນ້ອງອ້ອຍຊ້ຳ. ລາວເມືອພຸ້ນ ເມືອເຮືອນພໍ່ລາວ ພໍ່ເຮືອນຢູ່ລຸ່ມ. ໂອ້ ເດິກບໍ່ລາວມາ? ບໍ່ເດິກດອກ ຈັກໜ້ອຍມັນກໍມາກິນ ບາງເທື່ອກິນເຂົ້າກິນນ້ຳແລ້ວກໍມາ. ໂດຍ ໂດຍ ບໍ່ໄດ້ຄ່ອຍ ບາງເທື່ອກໍພໍ່ຊິເອົາເຂົ້າໄປພຸ້ນລະ. ຊຸມເຈົ້າກໍກິນເຂົ້ານຳກັນຢູ່ບໍ່? ກິນນຳກັນ ກິນຢູ່ເນາະ. ກິນແລ້ວແຕ່ລະເທື່ອ. ບາງທີເຈົ້າກໍ ຖ້າບໍ່ກິນຢູ່ນີ້ກໍໄປກິນຢູ່ເຮືອນພໍ່ເຖົ້າ. ເອີ ກິນເຮືອນພໍ່ເຖົ້າ ບາງເທື່ອເພິ່ນມີຂອງກິນກໍເອົາໄປກິນພຸ້ນ. ເຮົາມີຂອງກິນເຮົາກໍແບ່ງເພິ່ນ ເພິ່ນມີຂອງກິນຫຼາຍເພິ່ນກໍແບ່ງເຮົາ. ໂດຍ. ຄັນບໍ່ຫຼາຍກໍເອົາເຂົ້າໄປກິນນຳເພິ່ນ. ໂອ້ ແບບນັ້ນເນາະ. ເອີ ແບບສະບາຍໆນະ ສະບາຍໆເນາະ. ຢູ່ແບບລຽບງ່າຍໂລດ. ໂດຍ ພີ່ນ້ອງເນາະ. ໄປ ກັບໄປເດີພໍ່ຕູ້ເດີ. ເຈົ້າ ເອົາ ສະບາຍດີເດີພໍ່ເດີ. ໄປ ພີ່ນ້ອງ ໂດຍ ສະບາຍດີ. ເຈັບຢ່າໄດ້ ໄຂ້ຢ່າມີ ໂດຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ.